used to believe we were burning on the edge of something beautiful, something beautiful. Selling a dream. ການວິນເມົາແດດ ແມ່ນເກີດຂຶ້ນຍ້ອນເວລາອາກາດຮ້ອນຫຼາຍ, ຍ້ອນແສງແດດກ້າ, ອາດຈະຢູ່ໃນເຮືອນ ຫຼື ນອກເຮືອນ, ເປັນເຫດໃຫ້ເຮົາເສຍນ້ຳ ແລະ ເກືອແຮ່ຫຼາຍ, ເຮັດໃຫ້ເຮົາອິດເມື່ອຍ ແລ້ວກໍກາຍເປັນຄົນເມົາແດດ. ເຊິ່ງອາການກໍຄືເຈັບຫົວ, ຄີງຮ້ອນແຮງ, ປວດຮາກ, ສີໜ້າແດງເຂັ້ມ, ກຳມະຈອນເຕັ້ນໄວ ແລະ ແຮງ, ອຸນຫະພູມຂອງຮ່າງກາຍເພີ່ມຂຶ້ນ 40 ຫາ 42 ອົງສາ. ສ່ວນຫຼາຍຄົນເຈັບມັກເສຍສະຕິ, ບໍ່ຮູ້ສຶກຕົວຕາມມາຢ່າງໄວ. ການປະຕິບັດການປິ່ນປົວກໍຄື ໜຶ່ງ ເມື່ອເຮົາເຫັນຄົນວິນເມົາແດດກໍຄວນພາເຂົາເຈົ້າເຂົ້າຮົ່ມໃຫ້ມີອາກາດລຸລ່ວງດີ. ສອງ ຍານ ຫຼື ແກ້ເຄື່ອງນຸ່ງຂອງຄົນເຈັບ. ສາມ ເອົາຜ້າຈຸບນ້ຳເຊັດຕາມຕົນຕົວໃຫ້ຄົນເຈັບ ເພື່ອຫຼຸດຜ່ອນຄວາມຮ້ອນລົງ. ສີ່ ເມື່ອຮູ້ວ່າອຸນຫະພູມຫຼຸດລົງຕ່ຳກວ່າ 39 ອົງສາແລ້ວ ໃຫ້ເອົາຜ້າຫົ່ມຫົ່ມໃຫ້ ຫຼື ເປີດພັດລົມອ່ອນໆໃຫ້ຄົນເຈັບ. ແລະ ຫ້າ ເມື່ອຄົນເຈັບກັບຄືນສູ່ສະພາບເດີມແລ້ວ ໃຫ້ຄົນເຈັບດື່ມນ້ຳເກືອເທື່ອລະໜ້ອຍ. ຖ້າຫາກວ່າຄົນເຈັບຍັງມຶນເມົາ ຫຼື ບໍ່ມີອາການດີຂຶ້ນ ກໍຕ້ອງນຳສົ່ງໂຮງໝໍ. ແລະ ການອະທິບາຍກ່ຽວກັບການວິນເມົາແດດກໍໝົດພຽງເທົ່ານີ້. ຫວັງວ່າຄລິບນີ້ຈະມີປະໂຫຍດຕໍ່ຜູ້ຊົມບໍ່ຫຼາຍກໍໜ້ອຍ ແລະ ຂໍ້ມູນທັງໝົດທີ່ອ້າງອີງແມ່ນໄດ້ມາຈາກປຶ້ມວິຊາການປະຖົມພະຍາບານໂດຍ ດຣ. ຄຳພອນ ສຸວັນນະວົງ. ແລະ ສຳລັບຄລິບນີ້ກໍຈົບພຽງເທົ່ານີ້. ພົບກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.